ສະບາຍດີ, ມື້ນີ້ກໍໄດ້ມາອັນເຊໂນ ມາເຮືອນອັນເອື້ອຍເນາະ, ເຮືອນເຈ້ຂາວ ເພາະວ່າຕັ້ງແຕ່ຮູ້ຈັກກັນມາກໍມາສອງເທື່ອແລ້ວເນາະ. ສະພອນກໍມາສອງເທື່ອແລ້ວເຮືອນເພິ່ນ ເພາະວ່າຈະມີອັນຫຼາຍໆຢ່າງເນາະ. ປາດ ຈໍໂທລະທັດຫັ້ນນະ ແມ່ ທີວີ ທີວີກໍຈໍບັກໃຫຍ່ໜຶ່ງແໝ ກະມີຫຼາຍໆຢ່າງຢູ່ ແຕ່ວ່າດຽວພາໄປເບິ່ງ ເພາະວ່າຕັ້ງແຕ່ມາມື້ກ່ອນນີ້ ຄັ້ງແລກກະບໍ່ໄດ້ໄປໄກນະ ບໍ່ໄດ້ໄປເບິ່ງໄກໆ ກະມີແຕ່ຢູ່ນຳເຮືອນເນາະ. ອັນນີ້ກະສາວພອນກໍຈະໄປພາໄປເບິ່ງຫ້ອງຄົວເພິ່ນກະມັກຄັກໆເນາະ, ແຕ່ເກົ່າກໍບໍ່ເຄີຍມາດອກ ຫ້ອງຄົວເພິ່ນນີ້ນະ ຄັກບໍ່ຄັກ. ເຫັນບໍ່ ເຮືອນເພິ່ນຈະສະອາດສະອ້ານເດີ, ເຖິງວ່າເພິ່ນຊິບໍ່ມີອັນ ບໍ່ມີແຟນກະເພິ່ນສະອາດສະອ້ານແທ້ໃດເນາະ. ເອົາມາເບິ່ງກ້ອງໃໝ່ສາວພອນ ມື້ນີ້ກະຝາກກົດໄລ ຝາກກົດແຊ ຝາກກົດຕິດຕາມແດ່ເດີ ຊ່ອງສາວພອນ ສາວພອນ Channel. ແລ້ວ ອ້າວ ສະບາຍດີ ມື້ນີ້ກະມາຫາອັນ ເອື້ອຍ ເອື້ອຍ ໂອ້ຍ ມາຫາເອື້ອຍຢູ່ ເພາະວ່າມາແລ້ວເນາະເທື່ອໜຶ່ງເນາະ. ເອີ ມາຫຼາຍເທື່ອຢູ່ ເພາະວ່າອັນນ້ອງໄດ້ມາແລ້ວວ່າ ມາ ເພິ່ນຢູ່ແຕ່ຮ້ານ ມາແຕ່ຢູ່ແຕ່ຮ້ານ ເຄີຍຂຶ້ນເທື່ອໜຶ່ງເດ້ ຂຶ້ນໄປຢູ່ໃນຫັ້ນເນາະ. ໂອ້ ແຕ່ວ່າບໍ່ເຄີຍໄດ້ໄປຖ່າຍຣີວິວ ບໍ່ເຄີຍໄດ້ໄປອັນ ບໍ່ເຄີຍໄດ້ຍ່າງເບິ່ງຫັ້ນນະ. ຫາກະມາມື້ນີ້ກະເລີຍຍ່າງຖ່າຍຣີວິວ ຍ່າງເບິ່ງລອບໆເຮືອນ. ສະບາຍດີເດີ FC ສາວພອນ. ຝາກກົດໄລ ຝາກກົດແຊ ຝາກກົດຕິດຕາມ. ມື້ນີ້ກະມາກິນເຂົ້ານຳກັນ. ດຽວມັນຈະມີຫຼາຍໆຢ່າງເດີ ຈະມີອັນ ໝ່ຳ ໄກ່ ໝ່ຳບໍ່ນີ້ຫະ? ໝ່ຳ ໝ່ຳ ກິນໄດ້ບໍ່? ກິນໄດ້ ກິນໄດ້ທຸກຢ່າງ. ກິນໄດ້ ແຊບໆກໍກິນກ່ອນແຫຼະ. ກິນເດີ ກິນເດີ ກິນ ມາເດີ ມາເດີ ຜູ້ໃດຢາກແຊບກໍມາພີ້ເດີ ມາຫາອັນ ເອີ ຮ້ານປີ້ງໄກ່ກໍຝາກຮ້ານປີ້ງໄກ່ເດີທຸກຄົນ FC ສາວພອນ. ຮ້ານປີ້ງໄກ່ເຈ້ຂາວກໍຕິດຄິວລົດນັ້ນແຫຼະ ຕິດຄິວລົດເຊໂນນະ. ມາເຫັນປ້າຍເຈ້ຂາວ ບໍ່ແມ່ນທ້າວຂາວນາງເຕັດ ຊິໄປຊື້ສັດແປັບ ໄປແປັບຊີບໍ່? ຕອນເຊົ້າບໍ່ເຄີຍຕື່ນເຊົ້າດົນຫັ້ນນະ ເວລາເວົ້າກໍຫຼິ້ນພັນກັນໜ້ອຍໜຶ່ງວ່າຊັ້ນ. ເພິ່ນຕື່ນເຊົ້າ ເພິ່ນຕື່ນສາຍ ເພາະວ່າເພິ່ນຢູ່ກັບຜູ້ບ່າວ. ແມ່ນ ບໍ່ມີຜູ້ບ່າວດອກ ມາເດີ ໂສດເດີ. ອ່ະ ໂອເຄ. ມ່ວງມາແລ້ວ ແຈ່ວມາແລ້ວ ມ່ວງແຈ່ວມາ ແຊບ. ຖ່າຍຮູບໃຫ້ກັບພອນແດ່ເດີ. ເອີ ອັນນີ້ຊ່ອງສາວພອນບໍ່? ຊ່ອງສາວພອນ. ນີ້ ຖ່າຍນີ້ລະ ຖ່າຍຮູບ ນີ້ ນີ້ ງັດ ຮ້ານຖ່າຍຮູບແດ່ ວ່າມາຖ່າຍຮູບໃຫ້ແມ່ໜ່ອຍລູກ. ກະພໍ່ ເວົ້າວ່າຊິກິນ ສະບາຍ ເຂົາຖ່າຍຮູບ. ເອົາ ສະບາຍດີ FC ສາວພອນ. ເອີ ສະບາຍດີ FC ສາວພອນ. ສາວພອນ ພອນດີເຈເດີ. ຖ່າຍຮູບໃຫ້ແດ່ ຈັ່ງວ່າຊິຖ່າຍຮູບກັບລູກສາວນີ້. ເພິ່ນກໍຕື່ນເຕັ້ນເດ້ ເພາະວ່າມາຮອບກ່ອນນະ ເພິ່ນກໍບໍ່ໄດ້ຖ່າຍຮູບກັບສາວພອນເດ້ ມັນເລີຍໄດ້ມາຖ່າຍຮູບ. ອໍ ແຕ່ຮອບກ່ອນ. ຕາແຊບ ຕາແຊບແຈ່ວ. ໜຶ່ງ ສອງ ສາມ ເຫັນໄໝ? ມ່ວງ ໝາກມ່ວງ ປິດໃໝ່ໆຈາກຕົ້ນ. ໂອເຄ. ໃຫ້ຫຼາຍ ໄກ່ກໍງາມ ໄກ່ກໍງາມ ເປັນຄົນງາມ. ຫວານຢູ່ບໍ່? ແຈ້ງເນາະ ຂອງນາງພອນເນາະ. ໂອ້ຍ ກ້ອງລາວ ໂອ້ຍ ຊິບໍ່ແຈ້ງເລີຍໄດ໋ ເຮົາກໍ 16 ລ້ານ ຊື້ ອັນນີ້ເທົ່າໃດ? ແມ່ນ ເອີ ນີ້ຫາລຸ້ນໃດນີ້ຫາ 16 ລ້ານນະຈ໊ະ 16 ລ້ານ. ມັນບໍ່ເກັບແກ້ວເນາະ. ຄັກເລີຍເນາະ. ເອີ ເພິ່ນກິນກັບອັນນັ້ນ ເພິ່ນມັກກິນອັນຫຍັງກໍເຂົາເອີ້ນ ກິນເບິດໄດ້ ກິນເບິດໃນ. ຂອງເຈົ້າຢາກມືດໆເນາະ ມືດໆ ແມ່ນ ມືດໆ ຂອງຂ້ອຍນະ. ແຊບບໍ່ພອນ? ກິນເດີ ກິນເດີທຸກຄົນ. ບໍ່ຕັ້ງກໍຢາກ ຈັບ ກິນເບິດໃນເລີຍ ກິນເບິດໃນເລີຍບໍ່? ສາວພອນມັກກິນເບິດໃນ ເຫັນເພິ່ນເລົ່າໃຫ້ຟັງຢູ່. ປ້າ ສາວພອນກິນໝາກມ່ວງເດີພີ່ນ້ອງ. ອ້າ ວ ໝາກມ່ວງພີ່ນ້ອງ ສຸດຍອດ ສາວພອນກິນແລ້ວ. ເຈ້ຂາວເພິ່ນກໍກິນ ຂາວ ເດ້ ໂຊໂດຍິງຂາວກະ ບໍ່ໄດ້ ບໍ່ໄດ້ ມື້ນັ້ນ ເຮົາເປັນຜູ້ດີ ເພິ່ນບໍ່ລົງທຶນ ບໍ່ລົງທຶນ ເພິ່ນບໍ່ລົງທຶນ ຄິດເພິ່ນບໍ່ລົງທຶນ. ວ່າງ່າຍໆ ຂີ້ແຕກຂີ້ແຕນ ແມ່ນບໍ່ ໄດ້ ໄດ້ແລ້ວ. ເຮົາຢ່າເວົ້າມາ ມາຖືກດວງເນາະມື້ນີ້. ເອີ ມາຖືກມື້ແລ້ວ ເຈົ້າ ຊອກກັນນຳໝົດ ສາວພອນ ເບິ່ງເຈ້ຂາວແທ້ ໂອ້ຍ. ຊິດັງກະໝ່ອງເລີຍ ດັງກະໝ່ອງແລ້ວ ດັງແລ້ວບັດນີ້ ປ້າກໍຊິໄດ້ດັງນຳຄືກັນແຫຼະ. ກິນໄໝນາງ? ບໍ່ຂົມດອກ. ກິນໄດ້ໄໝລະ? ລາວກິນບໍ່ໄດ້. ນີ້ລາວຄືຂາວແທ້ບໍ? ອັນນີ້ຫາ ໃສ່ຄຣີມ ລາວຂາວເນາະ. ໂອ້ ເຈົ້າກໍເນາະ ຂາວສາວຂຶ້ນໃໝ່ ເຂົາກໍງາມແຫຼະເນາະ. ແຊວໆກັນໜ້ອຍໜຶ່ງ. ແມ່ນ ມືກ້ອງກັບມືກ້ອງຖ່າຍກັນ ມີແຕ່ກ້ອງເດ້. ຫຼາຍເດ້ມື້ນີ້ພີ່ນ້ອງເອີຍ. ເຮັດໄດ້ຍັງວ່າບໍ່ຂົມ. ແຊບ ໄລ່ມັນ ຄືຈະຮູ້. ກາບສຸກສະບາຍດີເດີ ມື້ນີ້ກະມາເຊໂນ ມາຊື້ກຸ້ງ ຊື້ກຸ້ງ ແລ້ວກະຊື້ຫຼາຍຢ່າງຫັ້ນແຫຼະເນາະ ໄປຊື້ຖ້ວຍຊື້ບ່ວງ ແລ້ວກະໄປອັນວ່າຢ້ຽມເຈ້ຂາວເພິ່ນເນາະ. ກະຕອນນີ້ໄດ້ອອກເມືອແລ້ວ ໄດ້ກັບເມືອແລ້ວ ດຽວຊິໃຫ້ເບິ່ງເດີວ່າເຮົາຊື້ຫຍັງແດ່ເນາະ ກະຊື້ຫຼາຍຢ່າງເນາະ. ດຽວສາວພອນຊິໃຫ້ເບິ່ງກ່ອນ ນີ້ ອັນນີ້ກະມີກຸ້ງ ມີກຸ້ງ ມີໝາກພິກໃຫຍ່ ນີ້ ແລ້ວກະຈະມີອັນ ມີຫອຍແຄງ 3 ໂລ ແລ້ວກະຈະມີຖ້ວຍມີບ່ວງນີ້ເດ້ເນາະ ມີຫຼາຍຢ່າງ ມີຊິດຊູ ມີອັນ ເນາະ. ມື້ນີ້ກະມາກະບໍ່